ພີ່ນ້ອງເອີຍ ຕອນນີ້ກະໄດ້ຮອດເຮືອນນ້ອງຊາຍເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ມາພໍ້ເພິ່ນໄດ້ສານຊຸມໄກ່ ພີ່ນ້ອງເອີຍ. ທາງນີ້ກະຝົນຕົກ ທ່ານຜູ້ຊົມເອີຍ ມາຮອດເຄິ່ງທາງ ພີ່ນ້ອງເອີຍ ກະຖືວ່າປຽກຝົນປຽກເບິດ ພີ່ນ້ອງເອີຍ ເນາະ ບ່າວລາວໃຕ້ນີ້ ກະມາຮອດກະຖືວ່າປຽກແລ້ວ ພີ່ນ້ອງເອີຍ. ຕອນນີ້ຝົນຕົກກະແຮງ ພີ່ນ້ອງເອີຍ ຢູ່ທາງນີ້ ພີ່ນ້ອງເອີຍ ໜ້າຈະບໍ່ໄດ້ເກັບກ່ຽວແລ້ວ ມື້ນີ້ ພີ່ນ້ອງເອີຍ ໄດ້ພັກຜ່ອນ ທ່ານຜູ້ຊົມເອີຍ. ເພາະວ່າ ພີ່ນ້ອງເອີຍ ພາຍຫຼັງທີ່ສານມາເປັນທີ່ຮຽບຮ້ອຍ ຕອນນີ້ກະໃສ່ຄັງໄກ່ ທ່ານຜູ້ຊົມເອີຍ ພີ່ນ້ອງເອີຍ ເພາະວ່າເຮົາຢູ່ບ້ານນອກຄອກນາ ກະລ້ຽງໄກ່ເກືອໄກ່ແບບຊົນນະບົດ ຫຼືວ່າໃຫ້ແມ່ມັນພາອັນນັ້ນລ້ຽງລູກເອງ ພີ່ນ້ອງ ຈົນໃຫຍ່ແລ້ວ ພີ່ນ້ອງ ຈົນມັນປະລູກແລ້ວ ຈຶ່ງສາມາດທີ່ຈະໄດ້ໄຂ່ໃໝ່ ຫຼືວ່າແບບວ່າໃຫ້ມັນແບບວ່າມັນຈຶ່ງໄຂ່ ພີ່ນ້ອງ ບໍ່ຄືເຮົາຢູ່ ບາງຄົນຢູ່ໃນເມືອງ ແບບວ່າເມື່ອລູກມັນແບະອອກມາ ແລ້ວກະແຍກລູກຕ່າງຫາກເອົາໄວ້ເກືອເອງ ຫຼືວ່າໄປຢູ່ອະນຸບານຫັ້ນແຫຼະ ທ່ານຜູ້ຊົມເອີຍ. ສ່ວນວ່າຢູ່ບ້ານນອກຄອກນາ ສ່ວນຫຼາຍເຂົາເຈົ້າກະໄດ້ໃສ່ແບບວ່າໃຫ້ເກືອຕາມທຳມະຊາດ ແບບວ່າໃຫ້ແມ່ມັນພາຫາຢູ່ຫາກິນ ແບບວ່າແມ່ມັນລ້ຽງວ່າຊັ້ນຊະ ພີ່ນ້ອງເອີຍ. ເພາະວ່າເຮົາບໍ່ໄດ້ໃສ່ຫົວອາຫານ ເພາະວ່າອາໄສແຕ່ເຂົ້າປາຍ ເຂົ້າສານຕ່າງໆ ຫຼືວ່າໃຫ້ມັນຫາກິນເອງຢູ່ຕາມທຳມະຊາດ ທ່ານຜູ້ຊົມເອີຍ ປະມານນີ້. ວິຖີຊີວິດບ້ານນອກຄອກນາ ວິຖີເກືອເປັດເກືອໄກ່ ທ່ານຜູ້ຊົມເອີຍ ບໍ່ຄືໃນເມືອງ ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະໄດ້ຮອດເຮືອນນ້ອງຊາຍເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ມາພໍ້ເພິ່ນໄດ້ສານຊຸມໄກ່ ພີ່ນ້ອງເອີຍ. ທາງນີ້ກະຝົນຕົກ ທ່ານຜູ້ຊົມເອີຍ ມາຮອດເຄິ່ງທາງ ພີ່ນ້ອງເອີຍ ກະຖືວ່າປຽກຝົນປຽກເບິດ ພີ່ນ້ອງເອີຍ ເນາະ ບ່າວລາວໃຕ້ນີ້ ກະມາຮອດກະຖືວ່າປຽກແລ້ວ ພີ່ນ້ອງເອີຍ. ຕອນນີ້ຝົນຕົກກະແຮງ ພີ່ນ້ອງເອີຍ ຢູ່ທາງນີ້ ພີ່ນ້ອງເອີຍ ໜ້າຈະບໍ່ໄດ້ເກັບກ່ຽວແລ້ວ ມື້ນີ້ ພີ່ນ້ອງເອີຍ ໄດ້ພັກຜ່ອນ ທ່ານຜູ້ຊົມເອີຍ. ເພາະວ່າຟ້າມືດຟ້າມົວຢູ່ ທ່ານຜູ້ຊົມເອີຍ. ນີ້ເພິ່ນກະສານຊຸມໄກ່ມາເຮືອນເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ແຕ່ວ່າໜ້າຈະບໍ່ໄດ້ກ່ຽວເຂົ້າຊ່ວຍເພິ່ນແຫຼະ ພີ່ນ້ອງເອີຍ ມື້ນີ້ ຖືວ່າມີຝົນຕົກລົງມາຢູ່ ບໍ່ຢູ່ບໍ່ເຊົາ. ຊ່ວງນີ້ກະຍັງຕົກເລີຍ ພີ່ນ້ອງເອີຍ ແຮງຂຶ້ນກວ່າເກົ່າ ທ່ານຜູ້ຊົມເອີຍ. ອໍ ຍືມແລ້ວ ປຸ້ຍ ອໍ ຍືມແລ້ວ. ພີ່ນ້ອງ ມື້ນີ້ກະນ້ອງຊາຍເພິ່ນມາແຕ່ງພາເຂົ້າພານ້ຳ ພີ່ນ້ອງ ຊວນກິນເຂົ້າ ກິນແກງກັບອ່ອມປາຊິວ ພີ່ນ້ອງ. ປຸ້ຍ ອີຈ້ອງລະ ຈ້ອງແນ່ ອາຍ ພີ່ນ້ອງ ເພິ່ນອາຍແຮງ ພີ່ນ້ອງ. ນີ້ແຫຼະ ພີ່ນ້ອງ ອັນນີ້ຈະເປັນທົ່ງໄຮ່ທົ່ງນາທີ່ທາງນີ້ ທ່ານຜູ້ຊົມເອີຍ ກະມີໂຕສຸກແດ່ ບໍ່ສຸກແດ່ ພີ່ນ້ອງ. ທາງນີ້ກະເປັນນານ້ອງຊາຍ ພີ່ນ້ອງ ກະຍັງຫຼາຍ ພີ່ນ້ອງ ເຂົ້າທັນສຸກ ແລ້ວກະໂຕເຂົ້າສຸກ ທ່ານຜູ້ຊົມເອີຍ. ທາງນີ້ຈະເປັນບ່ອນໄວ້ເຂົ້າ ທ່ານຜູ້ຊົມເອີຍ ກະມຸງຜ້າບັດ ພີ່ນ້ອງເອີຍ ມັນກະມີນ້ຳຍ້ອຍນ້ຳຫຼົ່ນໃສ່ ທ່ານຜູ້ຊົມເອີຍ ມັນຮົ່ວແດ່ ທ່ານຜູ້ຊົມເອີຍ. ໃຈອ່ອນ 28 ປີ ເປັນໄງລົດຕ່ຳ ລົດຕ່ຳເທົ່າໃດ? ລົດ ຕົ້ຍ ກໍ ລົດຕ້ອຍ ຕົ້ຍ ຕົ້ຍ ຄວນຍະ ໂອ້ໂຫ ເອີ ແມ່ນແຫຼະ ໂດນແຍະລະໂຫ ເດີນໄດ້ ພີ່ນ້ອງ ຕອນນີ້ກໍຖືວ່າໃກ້ສຳເລັດແລ້ວທ່ານຜູ້ຊົມເອີຍ ຖືວ່າປະມານ ປະມານນີ້ທ່ານຜູ້ຊົມເອີຍ ສຸມຄັງໄກ່ພີ່ນ້ອງ. ພີ່ນ້ອງ ຄືວ່າຕອນນີ້ໃກ້ຊິສຳເລັດທ່ານຜູ້ຊົມເອີຍ. ເພິ່ນໄດ້ຮັບນີ້ແຫຼະ ຮູບຮ່າງກໍປະມານນີ້ພີ່ນ້ອງ. ຕອນນີ້ກໍໃກ້ສຳເລັດແລ້ວທ່ານຜູ້ຊົມເອີຍ. ພີ່ນ້ອງ ຖືວ່າຕອນນີ້ແລ້ວຮຽບຮ້ອຍເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມເອີຍ. ຮູບຮ່າງກໍໜ້າຈະປະມານນີ້ພີ່ນ້ອງ ສຸມໄກ່ນ້ອຍທ່ານຜູ້ຊົມເອີຍ. ພີ່ນ້ອງ ນີ້ ຄັກໆ ພີ່ນ້ອງ. ພີ່ນ້ອງ ທາງນີ້ຈະເປັນບ່ອນໂຕ່ງເອົານ້ຳຝົນພີ່ນ້ອງ ເຫັນແລ້ວ ອ່າງຫຼິ້ນທ່ານຜູ້ຊົມເອີຍ. ວ່າຕອນມັນ ອັນນີ້ພີ່ນ້ອງ ຕອນມັນເຕັມ ຫຼືວ່າພໍແລ້ວພີ່ນ້ອງ ພໍນ້ຳເຮົາກໍຍ້າຍພີ່ນ້ອງ. ອັນນີ້ແຫຼະບ່ອນເຊື່ອມຕໍ່ພີ່ນ້ອງ ພີ່ນ້ອງ ເຮັດດ້ວຍໄມ້ໄຜ່ພີ່ນ້ອງ. ນີ້ແຫຼະ ຍາວຢຽດຊື່ພີ່ນ້ອງ ໂຕ່ງເອົານ້ຳຝົນກິນພີ່ນ້ອງ. ຢູ່ນີ້ມັນກໍໃກ້ເຂດນ້ຳແບບວ່າດື່ມບໍລິສຸດ ຫຼືວ່ານ້ຳທີ່ສະອາດນະພີ່ນ້ອງ. ສ່ວນຫຼາຍກໍດື່ມນ້ຳຝົນ ນ້ຳສ້າງຕ່າງໆ ພີ່ນ້ອງ. ນີ້ແຫຼະ ອັນນີ້ກໍຫຼັງຈາກທີ່ມັນເຕັມ ເຮົາບໍ່ເອົາກໍໃສ່ປ່ອຍລົງ ອັນນີ້ຫຍັບເຂົ້າ ປ່ອຍໃຫ້ມັນລົ້ນໃສ່ພຸຍ ກໍຄືຢູ່ທາງລຸ່ມພີ່ນ້ອງ. ອັນນີ້ຈະພໍແລ້ວພີ່ນ້ອງ ຄືວ່າເຕັມຮຽບຮ້ອຍທ່ານຜູ້ຊົມເອີຍ. ປະມານນີ້ພີ່ນ້ອງ. ພີ່ນ້ອງ ມາເບິ່ງນ້ອງຫຼານສາວພີ່ນ້ອງ ໄກວນ້ອງພີ່ນ້ອງ. ນີ້ແຫຼະພີ່ນ້ອງ ນ້ອຍໆ ກໍຍັງຮູ້ຈັກຄວາມພີ່ນ້ອງ. ພໍ່ແມ່ໃສ່ໃຫ້ເບິ່ງນ້ອງ ໄກວອູ່ນ້ອງພີ່ນ້ອງ. ນີ້ແຫຼະ ໜ້າຈະປະມານ 2 ປີພີ່ນ້ອງ ຫຼານສາວທ່ານຜູ້ຊົມເອີຍ. ສ່ວນນ້ອງກຳລັງໄດ້ 6 ເດືອນທ່ານຜູ້ຊົມເອີຍ. ຈັກຄວາມເດ້ພີ່ນ້ອງ ເດັກນ້ອຍ ເດັກໃນຊົນນະບົດທ່ານຜູ້ຊົມເອີຍ. ພີ່ນ້ອງ ພາຍຫຼັງທີ່ສານມາເປັນທີ່ຮຽບຮ້ອຍ ຕອນນີ້ກໍໃສ່ຄັງໄກ່ທ່ານຜູ້ຊົມເອີຍ. ພຸ້ນ ສອງໜ່ວຍ ໂຕນັ້ນຈະເປັນໜ່ວຍກະໂອະ ເອີ້ນວ່າຕິ ດຳ ດຳກວນແກະ. ນີ້ພີ່ນ້ອງ ສອງແມ່ ສາມແມ່ ຖືວ່າຫຼາຍໂຕພີ່ນ້ອງ. ໂອ້ ໂຕນັ້ນໂຕໃຫຍ່ເຂົ້າໄປ ອັນນີ້ອອກໃໝ່ເບາະໃໝ່ພີ່ນ້ອງ. ສອງແມ່ ໂຕນ້ອຍໆ ພີ່ນ້ອງ. ນີ້ແຫຼະພີ່ນ້ອງ ເພາະວ່າເຮົາຢູ່ບ້ານນອກຄອກນາ ກໍລ້ຽງໄກ່ເກືອໄກ່ແບບຊົນນະບົດ ຫຼືວ່າໃຫ້ແມ່ມັນພາອັນນັ້ນລ້ຽງລູກເອງພີ່ນ້ອງ ຈົນໃຫຍ່ແຫຼະພີ່ນ້ອງ ຈົນມັນປະລູກແລ້ວຈຶ່ງສາມາດທີ່ຈະໄດ້ໄຂ່ໃໝ່ ຫຼືວ່າແບບວ່າໃຫ້ມັນແບບວ່າມັນຈຶ່ງໄຂ່ພີ່ນ້ອງ. ບໍ່ຄືເຮົາຢູ່ ບາງຄົນຢູ່ໃນເມືອງ ແບບວ່າເມື່ອລູກມັນແບະອອກມາ ແລ້ວກະແຍກລູກຕ່າງຫາກເອົາໄວ້ເກືອເອງ ຫຼືວ່າໄປຢູ່ອະນຸບານຫັ້ນແຫຼະທ່ານຜູ້ຊົມເອີຍ. ສ່ວນວ່າຢູ່ບ້ານນອກຄອກນາ ສ່ວນຫຼາຍເຂົາເຈົ້າກະໄດ້ໃສ່ແບບວ່າໃຫ້ເກືອຕາມທຳມະຊາດ ແບບວ່າໃຫ້ແມ່ມັນພາຫາຢູ່ຫາກິນ ແບບວ່າແມ່ມັນລ້ຽງວ່າຊັ້ນຊະພີ່ນ້ອງເອີຍ. ເພາະວ່າເຮົາບໍ່ໄດ້ໃສ່ຫົວອາຫານ ເພາະວ່າອາໄສແຕ່ເຂົ້າປາຍ ເຂົ້າສານຕ່າງໆ ຫຼືວ່າໃຫ້ມັນຫາກິນເອງຢູ່ຕາມທຳມະຊາດທ່ານຜູ້ຊົມເອີຍ. ປະມານນີ້ ວິຖີຊີວິດບ້ານນອກຄອກນາ ວິທີເກືອເປັດເກືອໄກ່ທ່ານຜູ້ຊົມເອີຍ ບໍ່ຄືໃນເມືອງພີ່ນ້ອງເອີຍ.